ຫຼັງຈາກປລັສຕຽນອັນເມິນແລ້ວ ຈີນຮູ້ວ່າໄປລະບອບຄອມມິວນິດແບບນີ້ບໍ່ໄດ້ ຕ້ອງເປີດປະເທດ. ເປີດປະເທດເປັນສອງລະບົບ, ລະບົບການເມືອງເປັນຄອມມິວນິດ, ລະບົບເສດຖະກິດເປັນເສລີ, ຕ້ອງຄ້າຂາຍກັບອາເມລິກາແບບເປີດເສລີ. ອາເມລິກາເຂົ້າໄປລົງທຶນ, ຈີນເປີດຮັບຕ້ອນ. ເລີ່ມຕົ້ນຈາກຊຽງໄຮ້, ຊຽງໄຮ້ກໍເອົາໂມເດນຈາກໃສ? ຈາກຮົງກົງ. ລະບົບຂອງອັງກິດ, ເຫັນອັງກິດປະສົບຜົນສຳເລັດຢູ່ໃນຮົງກົງ, ເກາະນ້ອຍໆ ເປັນຫຍັງຈະມາຈະເລີນແທ້? ຈີນກໍມອງເຫັນວ່າ ເອົາຊຽງໄຮ້, ເລີ່ມຕົ້ນຈາກຊຽງໄຮ້ ເຮັດແບບດຽວ same model ເຫັນບໍ່ລະ? ສະບາຍດີນ້ອງລັດດາວອນ, ແບບດຽວກັນກັບຮົງກົງ ແລະ ຊຽງໄຮ້ນັ້ນ ເອົາແບບດຽວກັນ. ເພາະວ່າຮົງກົງນັ້ນຖືກສົ່ງຄືນໃຫ້ຈີນຕໍ່ມາ. ພຽງຕັ້ງແຕ່ວ່າຖ້າຄ້າຂາຍເສລີຕ້ອງລວຍ ແມ່ນແທ້ໆ. ປະເທດຈີນເປີດປຶບ ຄ້າຂາຍເສລີກັບອາເມລິກາ, ຄ້າຂາຍເສລີກັບໂລກ, ຄົນຈີນກໍເລີ່ມມີຢູ່ມີກິນ. ສະບາຍດີວິສານ, ເລີ່ມມີຢູ່ມີກິນ, ເລີ່ມຮັ່ງເລີ່ມມີ, ເລີ່ມມີລົດມີລາງ, ເລີ່ມນັ້ນເລີ່ມນີ້, ເລີ່ມມີຮັ່ງມີຄົນຂຶ້ນມາ. ດັ່ງນັ້ນພວກຄົນຈີນເລີ່ມມີເງິນຂຶ້ນມາ ຈາກເສື້ອດຳໝໍ້ດັງຈຸບໝໍ້ ໃສ່ກະດຸມຮັດຈຸບຄໍແບບເມົາເຈີຕຸງນັ້ນ ປ່ຽນແລ້ວ. ຄົນຈີນກາຍເປັນຄົນເສລີບີແຕກໃນປະເທດແລ້ວ. ມີລົດ, ຊື້ລົດດີ ລົດງາມ, ຊື້ບ້ານງາມ ຟຸມເຟືອຍ. ລັດຖະບານກໍມີເງິນສ້າງອິນຟຣາສະຕຣັກເຈີ ຖະໜົນຫົນທາງ, ສ້າງເຂື່ອນ, ຂະຫຍາຍອິດທິພົນອອກໄປເລື້ອຍໆ. ຕອນນັ້ນບໍ່ທັນຂັດແຍ່ງກັບອາເມລິກາປານໃດ, ມາຂັດແຍ່ງໜັກຂຶ້ນ, ໜັກຂຶ້ນ, ໜັກຂຶ້ນ ຕອນວ່າຊິຍຶດເກາະໄຕ້ຫວັນນີ້ແຫຼ້ວ. ຫຼັງຈາກຮັ່ງມີແລ້ວ ຊິຍຶດໄຕ້ຫວັນເດ້ບາດນີ້. ອາເມລິກາຕັ້ງຄຳຖາມຕົກສະເຫງົ້, ອ້າວ ຢູ່ນຳກັນດີໆ ແລ້ວຊິເປັນປໍລະປັກແລ້ວໄດ໋ບາດນີ້. ເຫັນບໍ່ລະ? ອາເມລິກາກໍເລີ່ມເຂົ້າໃຈວ່າຈີນນີ້ໄປຈັບມືກັບຣັດເຊຍຕໍ່ຕ້ານອາເມລິກາ. ໜັກໆ ກໍໄປຈັບມືກັນຊິລົ້ມອາເມລິກາ, ຊິລົ້ມດອລາ, ຊິລົ້ມປະເທດອາເມລິກາໄດ໋, ຊິຍຶດອຳນາດໃນອາເມລິກາໃຕ້, ໃນອາຟຣິກາ, ໃນເອເຊຍ. ຈີນເປັນໃຫຍ່ໄປຄຸມເບິດ. ທ່າເຮືອບ່ອນໃດກໍໄປຄຸມເບິດ, ໄປເອົາເບິດ, ບໍ່ຄຳ ບໍ່ເພັດ ບໍ່ພອຍ ຫຍັງໄປເອົາເບິດ. ສ້າງສົງຄາມຂຶ້ນມາທຸກແຫ່ງທຸກຫົນ. ຈີນໄດ໋ນີ້ໄດ໋. ຮອດອາຟຣິກາໄປເອົາເບິດ. ເຮັດໃຫ້ຈີນນີ້ລ່ຳລວຍຂຶ້ນມາມະຫາສານ. ອາເມລິກາຕົກກະໃຈຕື່ນ. ຕາຍ! ເຮົາໂລດເມົາແຕ່ຄ້າຂາຍກັບເຂົາຢູ່ເສີຍໆ. ບາດນີ້ຈີນມັນຂະຫຍາຍເດ້ບາດນີ້. ປະກາດເລີຍນາຍສີ, ເຮີ້ຍ, ກູປະກາດເສັ້ນທາງສາຍໄໝໄປທົ່ວໂລກ, ຍຶດເບິດເອເຊຍ. ໜຶ່ງ ຜ່ານປະເທດໄທລົງໃສ່ສິງກະໂປ, ມາເລເຊຍ, ອິນໂດເນເຊຍ. ຟັງເອົາເດີຄົນໄທເດີ, ຟັງນະຄັບ, ພີ່ນ້ອງຄົນໄທຟັງນະຄັບ. ເປົ້າໝາຍຂອງຈີນ, ເສັ້ນທາງສາຍໄໝ One Road One Belt ເຈີດຈາກຈີນ, ເຂົ້າຈີນ, ລົງໄປເຂົ້າລາວ, ເຂົ້າໄທ, ເຂົ້າຂະເໝນ, ເຈີດຫາມາເລເຊຍ, ເຈີດໄປຮອດອິນໂດເນເຊຍ, ກວມໄປເບິດ. ເບື້ອງນັ້ນກໍເຂົ້າພຸ້ນ, ປະເຊີນໜ້າກັບອິນເດຍນະ, ເກາະບັງການພຸ້ນ, ຊິອອກທາງນັ້ນເຮືອ, ຊິຍຶດອາເມລິກາ, ປິດທາງອາເມລິກາບໍ່ໃຫ້ມັນໄປຈັກບ່ອນ. ເຢັດແມ່ມັນ, ເກາະກວມເກາະກຽມ ຊອດເຄາະກອດມາລາການີ້, ກູຈະປິດມັນເບິດ, ຍຶດໄຕ້ຫວັນແລ້ວປິດບໍ່ໃຫ້ຈີນ, ບໍ່ໃຫ້ອາເມລິກາຄ້າຂາຍກັບຍີ່ປຸ່ນໄດ້. ຕາຍ, ມຶງຕາຍສັດຕູເກົ່າ, ມຶງຕາຍບັກຍີ່ປຸ່ນໄດ໋, ທ້າວຈີນ ທ້າວສີໄດ໋. ນີ້ ເລີຍຂັດແຍ່ງກັບນາຍທະຫານວ່າມັນເປັນໄປບໍ່ໄດ້, ຕອນນີ້ 2027 ນີ້ມັນເຮັດບໍ່ໄດ້. ເວົ້າວ່າບໍ່ໄດ້ປຶບ, ສີປະຫານເລີຍໂລດ, ຈັດການເລີດ. ປົດສອງນາຍພົນ, ປົດສາມນາຍພົນ, ປົດ 10 ນາຍພົນ. ຮະ? ດຽວນີ້ທະຫານບໍ່ຍອມຟັງ, ບອກວ່າໃຫ້ລຸກຂຶ້ນມາປາບປາມນາຍທະຫານນາຍພົນທີ່ຈັບໄປນັ້ນ, ຂອງລົງໂທດຜູ້ໃດເປັນລູກນ້ອງຜູ້ນັ້ນ, ປາບປາມໄລ່ລ່າໄລ່ຈັບເປັນຫຼາຍພັນຄົນແລ້ວ. ທະຫານເຂົາວ່າຜະຫວາເດ້ບາດນີ້ ເຮັດວຽກມາແທບຕາຍ ເປັນຫຍັງມາຖືກເປັນແບບນີ້? ສະບາຍດີສົມພອນ ສະບາຍດີປູຣະ ເປັນຫຍັງເປັນແບບນີ້? ທະຫານບໍ່ໄວ້ໃຈແລ້ວບາດນີ້ ເຮັດວຽກມາແທບຕາຍ. ເປັນຕົວຢ່າງນາຍໃຫຍ່ ເຮັດວຽກມອບກາຍຖວາຍຫົວໃຫ້ມັນ ແຕ່ບັດແລ້ວມັນທຳລາຍຖິ້ມ. ທະຫານເຂົາກໍເລີ່ມກັງວົນນະ ປະເທດຈີນກຳລັງເປັນແນວນີ້ດຽວນີ້ນະ. ເຂົາຮ້ອງວ່າ ກຳໃດກໍ່ ກຳນັ້ນຄືນສະໜອງ. ມັນຈະເປັນແບບນັ້ນ ແບບດຽວຣັດເຊຍ. ຂ້າພະເຈົ້າຈະເວົ້າຣັດເຊຍໂຊວຽດທີຫຼັງນີ້. ກຳໃດກໍ່ ກຳນັ້ນຄືນສະໜອງ. ເປົ້າໝາຍໃຫຍ່ຂອງຈີນຝັນຄືລົ້ມອາເມລິກາ. ຕອນເມົາເຊີຕຸງເຮັດການປະຕິວັດຕາຍ 40 ກວ່າລ້ານ ແລະ ຍັງຕາຍຕໍ່ມາເລື້ອຍໆ ບໍ່ສົນ ຕາຍເປັນຫຼາຍຮ້ອຍລ້ານເດ້ພີ່ນ້ອງ. ຕອນນີ້ກໍຕາຍເປັນຫຼາຍຮ້ອຍລ້ານ ແຕ່ຈະບໍ່ຂ່າວ ຈະບໍ່ອອກຂ່າວ. ພວກທຸກ ຄົນທີ່ທຸກຍາກນັ້ນເປັນຫຼາຍຮ້ອຍລ້ານ ປິດບັງໄວ້ ໃຫ້ຖ່າຍເຫັນ. ເຈົ້າຈະສາຍອອກມາເຫັນໄດ້ຕັ້ງແຕ່ໃນຕົວເມືອງທີ່ເຂົາຄຸມໄດ້ ສ່ວນບ່ອນເຂົາຄຸມບໍ່ໄດ້ນັ້ນ ເຂົາຈະບໍ່ໃຫ້ເຫັນ. ເຂົາຈະບໍ່ໃຫ້ເຈົ້າໄປທ່ຽວ. ເຂົາຈະນຳສະເໜີທ່ອງທ່ຽວຕັ້ງແຕ່ບ່ອນເຈົ້າໄປໄດ້. ເຈົ້າມີຂອບເຂດໄປໄດ້, ເຂດບໍ່ຫວງຫ້າມ ແລະ ເຂດຫວງຫ້າມ. ນີ້ ອັນນີ້ປະເທດຈີນເດີ. ຜູ້ໃດຢາກເປັນແບບຢ່າງ, ຜູ້ໃດຢາກໄດ້ແບບຢ່າງ, ຜູ້ໃດເຊື່ອງ່າຍ, ຜູ້ໃດຫົວແວຫັ້ນນະ ກະເຊື່ອນະ. ມັນເປັນແບບນັ້ນ. ຈີນເຂົາກະທຳແບບນັ້ນ. ນິໄສໃຈຄໍເຂົາກໍເປັນແບບນັ້ນ. ຄວາມຄິດຂອງຜູ້ນຳຈີນເປັນແບບນັ້ນ. ດັ່ງນັ້ນເຮົາຈຶ່ງເຫັນການລຸກລານຂອງຈີນນີ້ມາຮຸນແຮງທີ່ສຸດ. ຮຸນແຮງບ່ອນວ່າລັກຊັບພະຍາກອນ, ຂຸດຄົ້ນ, ແຊກຊຶມ, ຢາເສບຕິດ, ຄ້າມະນຸດ, ໂສເພນີ, ກຸ່ມໂຈນ, ຂົ່ມຂູ່, ບໍ່ຢ້ານບໍ່ເກງໃຜທັງນັ້ນ. ສະບາຍດີນ້ອຍ, ສະບາຍດີທອງວັນ. ບໍ່ອາຍ, ໜ້າດ້ານໜ້າມຶນ. ລັດທິຄອມມິວນິດນີ້ໜ້າດ້ານໜ້າມຶນພີ່ນ້ອງ. ຄົນຈີນກໍໜ້າດ້ານໜ້າມຶນ ລົງມາປະເທດລາວນີ້ ຫ້ຽມທີ່ສຸດ. ແຕ່ກ່ອນຂ້າພະເຈົ້າວ່າຫວຽດນາມຫ້ຽມ, ຫວຽດນາມຍັງເກງໃຈເດ້, ຍັງເຈີງຢຳຢູ່ເດ້. ຫວຽດນາມເປັນອີກແບບໜຶ່ງພີ່ນ້ອງ. ແຕ່ວ່າໃນເລື່ອງກາງໄປນີ້ມັນຈະບໍ່ເຮັດ. ຫວຽດນາມມັນຈະບໍ່ກາງ. ມັນຈະເອົາແບບນຽບໆ, ເອົາແບບຂີ້ລັກ. ຫວຽດນາມແບບຂີ້ລັກ, ແບບປະເຊີນໜ້າກັບລາວມັນຈະບໍ່ເອົາປານໃດ. ມັນຈະບໍ່ເອົາ. ມັນຈະເອົາແບບຍ້ອງ. ເຮົາເປັນພີ່ນ້ອງກັນໃດ໋, ເຮົາເປັນຈັ່ງຊັ້ນຈັ່ງຊີ້ກັນໃດ໋, ເຮົາເປັນມິດກັນໃດ໋, ເຮົາເປັນສະຫາຍກັນໃດ໋. ຕ້ອງປັນກັນກິນໄດ໋ເຮົານີ້ນະ. ເຂົ້າເມັດຫັກຝັກເສັ້ນໜຶ່ງກໍປັນກັນກິນເດ້ພີ່ນ້ອງລາວນີ້ນະ. ຫວຽດນາມມາແບບນັ້ນເດ້. ແຕ່ບັກຈີນມາຕ່າງໂລດ. ບັກຈີນນີ້ຂອງກູ ມຶງເອົາຫຼືບໍ່ເອົາ? ມຶງນອນຫຼືບໍ່ນອນ? ມຶງນະ ຕົບຕີໂລດ. ມັນຕົບຕີໂລດບັກຈີນນີ້. ບັກຫວຽດນາມມັນວ່າເປັນພີ່ນ້ອງກັນໃດ໋, ກິນເຂົ້າເມັດຫັກຝັກເສັ້ນໜຶ່ງປັນກັນກິນໃດ໋, ເຮົາເອົາຫຍັງກໍຢ່າເວົ້າເດ້ ເຮົານີ້ນະເປັນພີ່ນ້ອງກັນເດ້. ຕ້ອງແບ່ງປັນກັນກິນເດ້, ຄວາມຮັ່ງມີເປັນດີເດ້, ຄວາມເປັນໃຫຍ່ເປັນທາງດ້ານການເມືອງກໍເປັນອັນດຽວກັນເດ້ເຮົານີ້. ດັ່ງນັ້ນແປວ່າຂຶ້ນກັບຫວຽດນາມ, ແຕ່ຈີນລຸກລານ ຫວຽດນາມເຮັດຫຍັງບໍ່ໄດ້, ຫວຽດນາມຊ່ອຍບໍ່ໄດ້, ເພາະຫວຽດນາມຢ້ານຈີນຢູ່ແລ້ວ, ກອງທັບສູ້ຈີນບໍ່ໄດ້ແລ້ວ. ຫວາຍມາອາເມລິກາກໍບໍ່ໄວ້ໃຈອາເມລິກາບາດນີ້, ຫວາຍໄປຈີນກໍບໍ່ໄວ້ໃຈຈີນ, ຫວຽດນາມຢູ່ໃນຫວ່າງນີ້. ສະບາຍດີທ່ານພົມມາ. ກັບໄປຫວຽດນາມຈົນຂຶ້ນວ່າ ເມຍນ້ອງນີ້ກັບເມຍອ້າຍນີ້ເປັນເມຍອັນດຽວກັນເດ້ ພຸ້ນແຫຼະ. ຂະໜາດນັ້ນພຸ້ນແຫຼະ. ເຮົານີ້ແບ່ງປັນກັນໄດ້ເດ້ ຜົວເມຍນີ້ເດ້ ຜົວເມຍອ້າຍ ຜົວເມຍນ້ອງນີ້ ໄດ້ແລ້ວ. ປານນັ້ນພຸ້ນໃດ໋ ທອງລຸນນະ. ທອງລຸນກັບແກ້ວນີ້ແປວ່າ ຜົວເມຍຂອງເຮົານີ້ແບ່ງປັນກັນໄດ້ເດ້. ມື້ເຊົ້າກໍເອົາເຈົ້າໄປ ມື້ແລງກໍຂ້ອຍເອົາມາເດ້. ເຮົາເປັນພີ່ນ້ອງກັນເດ້. ນັ້ນ ຈະເປັນແບບນັ້ນ. ນັ້ນໃນເມື່ອເກີດແບບນີ້ ພີ່ນ້ອງ ອາເມລິກາບໍ່ຮູ້ເມື່ອເລີຍວ່າ ຫຼາຍປີອາເມລິການອນຫຼັບ they sleeping ອາເມລິກາ sleeping ຄິດວ່າຕົວເອງເປັນໃຫຍ່ ມີທະຫານ ມີເຮືອລົບ ມີເຮືອບັນທຸກ ມີທະຫານອ້ອມໂລກ ແຈກຢາຍກັນທຸກແຫ່ງທຸກຫົນ. ຊັດອີຣັກລຽບຮ້ອຍ, ຊັດລີເບຍລຽບຮ້ອຍ, ຊັດຢູໂກສລາເວຍລຽບຮ້ອຍ. ບໍ່ມີບ່ອນໃດແລ້ວຈະມາສູ້ລົບກັບເຮົາອີກ. ອາເມລິການອນຂາຂຶ້ນຫ້າງ, ຄ້າຂາຍກັບຈີນ, ເປັນສະຫາຍກັບຈີນໝົດ. ຈັ່ງວ່າຊິເວົ້າໃຫ້ຟັງ ຫຍັງວ່າ ມັນຄ້າຂາຍກັບຈີນ. ນັ້ນ ຈີນແຊກແຊງເຂົ້າອາເມລິການີ້ເຕັມເບິດປະເທດ. ຫາກະມາຕື່ນຕອນໃດ? ຕື່ນຕອນໂດນັລ ທຣຳ, ໂດນັລ ທຣຳ ວັນ. ໂດນັລ ທຣຳ ວັນນີ້ຂຶ້ນມາ ປະໂທ້ ບັກຈີນ ມຶງວາງແຜນເນາະ, ມຶງສ້າງຫ້ອງແລັບເນາະ, ມຶງເອົາພະຍາດເຂົ້າມາແຜ່ໃນອາເມລິກາເນາະ, ມຶງຜ່ານອາຫານການກິນເຂົ້າມານີ້ເນາະ, ມຶງຊິຂ້າຄົນອາເມລິກາເນາະ. ໂດນັລ ທຣຳ ກະຕາກກະຕື່ນ, ຄົນອາເມລິກາກະຍັງບໍ່ຕື່ນຕອນນັ້ນ, ຍັງບໍ່ຕື່ນປານໃດ. ໂດນັລ ທຣຳ ປາບໄປສ່ວນໜຶ່ງ, ຈັບນັກສຶກສາສົ່ງຄືນນັ້ນນີ້. ເຖິງຈະເປັນນັກສືບກະດ້ານການທະຫານ, ແຕ່ດ້ານການແຊກຊຶມອາເມລິກາບໍ່ໄດ້ໃສ່ໃຈ, ເພາະວ່າຈີນມາແນບນຽນເດ້. ເອົານາດຕະສິນ, ເອົາກາຍະສິນ, ສະແດງໂຫດໂຫນໂພດຮ້າຍ, ສະແດງນາງສາວພຣິ້ວລິບ, ສຽງຮ້ອງລຳທຳເພງ, ສຽງເປົ່າຂຸ້ຍເປົ່າປີ່ມ່ວນ. ອາເມລິການອນຫຼັບຍ້ອນປີ່ຂອງຈີນ. ປິວ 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 ຫຼັບເລີຍ, ປານງູເຫົ່າເລີຍນະ. ອາເມລິກາຫຼັບ, ຫຼັບສະໜິດ, sleeping ອາເມລິກາ. ເພາະວ່າບໍ່ໄດ້ໃສ່ໃຈເດ້ວ່າໝົດສັດຕູແລ້ວໃນໂລກນີ້. ຈີນເປົ່າປີ່ນັ້ນນະ, ເປົ່າປິວ ປິວນັ້ນ ຫຼັບເລີຍນະ, ປານງູເຫົ່າ. ຫຼັງຈາກໂດນັລ ທຣຳ ມາແລ້ວຕື່ນຂຶ້ນມາໜ້ອຍໜຶ່ງ, ພວກຝ່າຍຊ້າຍໃນອາເມລິກາ ທ້ອ ຈັດການໂດນັລ ທຣຳ, ປາບມັນບໍ່ໃຫ້ມັນໄດ້ອຳນາດ, ມັນຊິຕັດສຳພັນເຮົາກັບຈີນ, ລາຍໄດ້ເຮົາກັບຈີນນີ້ນະ. ບໍ່ຮູ້ຈັ່ງໃດ, ຂ້ອຍໄປຟັງຂ່າວທຸກຊ່ອງ, ຢູທູບເບີ, ເຟສບຸກຂອງອາເມລິກາ, ຂ້ອຍຟັງເບິດທຸກຊ່ອງວ່າມັນເກີດຫຍັງຂຶ້ນໃນອາເມລິກາ. ເປັນຫຍັງເຈົ້າຮູ້ຈັກ? ເພາະວ່າຂ້ອຍຟັງອັງກິດໄດ້. ໄດ້ ຕາຕາດາ ເຈົ້າຊິເຊື່ອກະເຊື່ອ, ເຈົ້າຊິເຂົ້າໃຈກະເຂົ້າໃຈ, ເຈົ້າຊິຫົວຈົນແຂ້ວແຫ້ງ ຈົນວ່າເປັນລົມຕາຍພຸ້ນກະບໍ່ໄດ້ເປັນຫຍັງ. ໝິ່ນປະໝາດຂອງເຈົ້າຫັ້ນມັນບໍ່ດີດອກ, ເພາະເຈົ້າບໍ່ເຂົ້າໃຈ. ຂ້ອຍນີ້ຢູ່ໃນດິນແດນອາເມລິກາ, ຂ້ອຍທ່ຽວເຂົ້າທ່ຽວອອກອາເມລິກາ, ຂ້ອຍໄປມາສະດວກ. ສ່ຳບ້ານຂ້ອຍອາເມລິກາ, ຂ້ອຍຢາກໄປຍາມໃດຂ້ອຍກໍໄປ, ຂ້ອຍຢາກມາຍາມໃດຂ້ອຍກໍມາ, ຂ້ອຍຮູ້. ດຽວນີ້ການາດາກໍຖືກແຊກແຊງແລ້ວ ຄອມມິວນິດ. ດຽວຈະຮູ້, ດຽວຈະຮູ້, ການາດາກໍໄດ້. ຂ້ອຍບໍ່ທັນເວົ້າຊື່ໆເດີ. ຂ້ອຍຂຽນຈົດໝາຍຫາລັດຖະມົນຕີ, ຫາລັດຖະບານແລ້ວ, ບອກແລ້ວ. ເຊື່ອບໍ່? ເຊື່ອບໍ່ເຊື່ອກໍຢ່າຟ້າວເຊື່ອ, ຟັງໄປກ່ອນ, ຟັງໄປກ່ອນ, ໃຫ້ເຈົ້າຟັງໄປກ່ອນ ຕາຕາດາ. ດັ່ງນັ້ນ ຄົນອາເມລິກາເຂົາຖືເບົາໃດ໋, ຄັນບໍ່ແມ່ນສັດຕູມາແບບແບກປືນ ມາແບບປະກາດໃສ່ເຂົາ, ເຂົາບໍ່ໄດ້ເຮັດຫຍັງໃດ໋. ຂະໜາດອີຣານທ້າທາຍບໍ, ຫຼາຍໆປະເທດທ້າທາຍເຂົາແບບນັ້ນ, ເຂົາກໍບໍ່ເຮັດຫຍັງໃດ໋. ອາເມລິກາໃຕ້ທ້າທາຍມາຈັກປີ, ທ່ານພົມມາ? ອາເມລິກາກໍບໍ່ເຮັດຫຍັງ. ມາດູໂຣທ້າທາຍອາເມລິກາມາຈັກປີ, ບໍ່ເຮັດຫຍັງໃດ໋. ປະເທດແຖວຊັນວາດໍ ແຖວອັນນັ້ນ ແຖວອັນອັງໂກລາ ແຖວນິກາຣາກົວ ທ້າທາຍມາອາເມລິກາມາເທົ່າໃດ ເຂົາກໍບໍ່ເຮັດຫຍັງ. ແນ່ນອນ ງ່າຍມາກໆ ເລື່ອງເຂົ້າກອງໃຫ້ປະເທດໄທນະ. ເອົາແມ ເປັນທີ່ປຶກສາໃຫ້ ເອົາໄປໂລດ.